ກໍເຫັນ FC ຄອມເມັນມາຫຼາຍໆຄົນເນາະວ່າ ນ້ອງລົດຈະນານີ້ແບບວ່າຈ່ອຍຫຼາຍ ເພິ່ນວ່າ ກໍເລີຍຊື້ຂອງບຳລຸງມາໃຫ້ທາງນ້ອງເພິ່ນ ນົມສອງແພັກ. ເຄີຍກິນຢູ່ບໍ່? ສູ່ໄດ້ກິນຢູ່ບໍ່ ຫຼືວ່າບໍ່ຄ່ອຍໄດ້ກິນ? ບໍ່ຄ່ອຍໄດ້ກິນ. ເວົ້າດັງໆເດີ ອ້າຍບໍ່ມີໄມ ເວົ້າດັງໆໂລດ. ບໍ່ຄ່ອຍໄດ້ກິນ. ເວົ້າດັງໆ ເພາະວ່າບ່າວແອນບໍ່ມີໄມເນາະພີ່ນ້ອງ. ນົມສອງແພັກ ຊື້ເຂົ້າຕົ້ມຂະໜົມມາໃຫ້ທາງນ້ອງເພິ່ນອີກ ແລ້ວກະບຳລຸງໄປດ້ວຍໝີ່ອີກພີ່ນ້ອງເອີຍ ໄຂ່ອີກ ເຂົ້າ 50 ໂລ. ມື້ກ່ອນນະມັນສອບນ້ອຍໂພດ ມື້ນີ້ກໍເລີຍຈັດເຕັມສອບໃຫຍ່ອີກ. ມື້ນີ້ບ່າວແອນຈັດສອບໃຫຍ່ສອບເຕັມມາໃຫ້ເລີຍ. ຈັດສອບໃຫຍ່ເລີຍມື້ນີ້. ດີໃຈຢູ່ບໍ່? ດີໃຈ ດີໃຈແຮງ ດີໃຈຫຼາຍໆ. ຂໍຂອບໃຈຫຼາຍໆເດີບ່າວແອນເອີຍ. ໂດຍ ເປັນສະພານ ໂດຍ ທອດມາກໍໄດ້ ຂໍໃຫ້ຢູ່ ໃຫ້ມີງານມີການ ໃຫ້ເຮັດງານເຮັດການໃຫ້ລາບໃຫ້ລື່ນເດີ. ໂດຍ ເຈົ້າກໍໄດ້ ໂດຍ ເປັນທາງການເຮັດງານເຮັດການ ກໍຂໍໃຫ້ມີແຕ່ໄດ້ ໄດ້ ໄດ້ເຂົ້າມາຕະຫຼອດເດີ. ສາທຸ. ນ້ອງລົດຈະນາເດ ດີໃຈຢູ່ບໍ່? ໂດຍ ດີໃຈ. ດີໃຈ. ໂດຍ. ແມ່ຊິບໍ່ໄດ້ໄປຂໍເຂົ້າເລີຍເນາະມື້ນີ້ເນາະ. ໂດຍ. ຂໍຂອບຄຸນ ຂອບຄຸນ ພໍ່ຢູ່ເມກາ ພໍ່ຢູ່ເມກາ ທີ່ຊື້ເຄື່ອງຂອງມາໃຫ້ທາງລູກ ທີ່ຊື້ເຄື່ອງຂອງມາໃຫ້ທາງລູກ. ບໍ່ວ່າຊິເປັນອີ່ຫຍັງ ເຈົ້າເຫັນຫຍັງເຈົ້າກໍເວົ້າໄປດູ. ອາດຊິເປັນເຂົ້າຕົ້ມ ຫຼືເປັນນົມ ເປັນໄຂ່ ເປັນໝີ່ ເປັນເຂົ້າ. ໂດຍ. ໃຫ້ລູກຫຼານ. ໂດຍ. ເອົາ ອວຍພອນໃຫ້ເພິ່ນຢູ່ດີມີແຮງ ຄອບຄົວເພິ່ນຫັ້ນແຫຼະ. ໃຫ້ພໍ່ຢູ່ອາເມລິກາ ໃຫ້ຄອບຄົວເພິ່ນຢູ່ດີມີແຮງເປັນສຸກເດີ ມີແຕ່ຄວາມຈະເລີນ ມີແຕ່ຄວາມກ້າວໜ້າ. ສະບາຍດີ ສະຫວັດດີ ພໍ່ແມ່ພີ່ນ້ອງ FC ເບິດສູ່ຄູ່ສູ່ຄົນ ບໍ່ວ່າຊິເປັນຝັ່ງໄທຝັ່ງລາວ ຫຼືວ່າຊິເປັນທາງຕ່າງປະເທດ ກະຍິນດີຕ້ອນຮັບເຂົ້າສູ່ຊ່ອງຢູທູບ ບ່າວແອນ ສະຕູດິໂອ ຫຼືວ່າເຟສບຸກແຟນເພຈ ບ່າວແອນອີກແລ້ວ. ເອົ້າ ເປີດພາບມາຕອນນີ້ກະມາຢູ່ບ້ານຂອງນ້ອງລົດຈະນາ ບ້ານສາມພີ່ນ້ອງເພິ່ນອີກແລ້ວພີ່ນ້ອງເອີຍ. ເຊິ່ງມື້ວານນີ້ທາງບ່າວແອນກະບໍ່ໄດ້ເດີນທາງເຂົ້າມາຫາທາງນ້ອງເພິ່ນ ກະເນື່ອງຈາກວ່ານີ້ແຫຼະ ບ່າວແອນກະໄດ້ເມືອບ້ານເນາະພີ່ນ້ອງເນາະ. ໄດ້ເມືອຢ້ຽມເມືອຢາມທາງແມ່ບ່າວແອນນີ້ແຫຼະ ເພາະວ່າບ່າວແອນນະມາຢູ່ເຮືອນເມຍ ກະເລີຍເມືອຢ້ຽມເມືອຢາມທາງແມ່ເພິ່ນ ເພາະວ່າບໍ່ໄດ້ເມືອຫາເພິ່ນກະຄ່ອນຂ້າງຈະຫຼາຍມື້ຫັ້ນແຫຼະ ອາທິດກວ່າໆ ຫຼືວ່າ 2 ອາທິດນີ້ແຫຼະ ກະພໍດີວ່າຄິດຮອດແມ່ ກະເລີຍກັບມາຢ້ຽມມາຢາມເພິ່ນ. ເຊິ່ງບ່າວແອນມາມື້ນີ້ກະໄດ້ຊື້ສິ່ງຂອງມາໃຫ້ເພິ່ນກະຫຼາຍສິ່ງຫຼາຍຢ່າງອີກຄືເກົ່າພີ່ນ້ອງເນາະ. ມີເຂົ້າສອບໜຶ່ງ 50 ໂລ ມີໝີ່ ມີເຂົ້າຕົ້ມເຂົ້າໜົມ ມີໄຂ່ອີກເນາະພີ່ນ້ອງເນາະ. ເພາະວ່າມີພໍ່ເພິ່ນພຸ້ນແຫຼະ ຢູ່ເມກາ ເພິ່ນຝາກເງິນມາໃຫ້ບ່າວແອນເປັນຈຳນວນເງິນ 100 ດອນເນາະ. ເພິ່ນກໍຝາກມາໃຫ້ຄົນລະເຄິ່ງກັບທາງນ້ອງລົດຈະນານີ້ແຫຼະ. ເພິ່ນກໍໃຫ້ບ່າວແອນນະ 50 ດອນ ແລະສ່ວນທີ່ເຫຼືອກໍ 50 ດອນ ກໍພໍດີວ່າຊື້ເຄື່ອງຊື້ຂອງມາໃຫ້ນ້ອງເພິ່ນນີ້ແຫຼະເນາະ. ຈັ່ງໃດບ່າວແອນກໍຂໍຂອບບຸນຂອບຄຸນທາງພໍ່ເພິ່ນຫຼາຍໆ ທີ່ໃຫ້ບ່າວແອນມາເປັນສະພານບຸນໃຫ້ໃນຄັ້ງນີ້. ບ່າວແອນກໍບໍ່ມີຫຍັງຫຼາຍ ກໍຂໍອວຍພອນໃຫ້ພໍ່ເພິ່ນມີແຕ່ຄວາມສຸກຄວາມຈະເລີນ ຢູ່ດີມີແຮງ ຄວາມເຈັບບໍ່ໃຫ້ໄດ້ ຄວາມໄຂ້ບໍ່ໃຫ້ມີ ປາສະຈາກໂລກໄພໄຂ້ເຈັບທຸກສິ່ງທຸກຢ່າງ ອາຍຸໝັ້ນຂວັນຍືນເດີ. ເອົ້າ ຊັ້ນກະເພື່ອເປັນການຊັກຊ້າເສຍເວລາ ບ່າວແອນກະຊິໄດ້ເຂົ້າໄປຫາທາງນ້ອງໆເພິ່ນເນາະພີ່ນ້ອງເນາະ. ກະຊິເອົາເຄື່ອງເອົາຂອງມອບໃຫ້ເພິ່ນນີ້ແຫຼະເນາະ. ທາງສາວບຸນເພິ່ນກະແຈ້ງຂ່າວດີໄປກະ ໂອ້ ຫຼາຍຂ່າວພໍສົມຄວນເນາະພີ່ນ້ອງເນາະ. ບໍ່ວ່າຊິເປັນການຖັງນ້ຳບາດານບໍ່ ມີຫຼາຍໆສິ່ງຫຼາຍໆຢ່າງຫັ້ນແຫຼະເນາະພີ່ນ້ອງ ຂ່າວກະໄດ້. ເອົາ ກະຊັ້ນກະເຂົ້າໄປຫາທາງນ້ອງເພິ່ນກ່ອນພີ່ນ້ອງເອີຍ. ເອົາ ພີ່ນ້ອງເອີຍ ເຊິ່ງເປີດພາບມາມື້ນີ້ກະມາຢູ່ບ້ານຂອງນ້ອງລົດຈະນາເພິ່ນອີກແລ້ວໄດ໋. ເຊິ່ງແມ່ນວ່າມື້ວານນີ້ທາງບ່າວແອນກະບໍ່ໄດ້ເດີນທາງເຂົ້າມາຫາທາງນ້ອງເພິ່ນ ເນື່ອງຈາກວ່າຄາວຽກເລັກໆນ້ອຍໆ ກໍເລີຍບໍ່ໄດ້ເຂົ້າມາຫາທາງນ້ອງໆເພິ່ນເນາະ. ກໍພໍດີວ່າເບິ່ງຈາກຄລິບທາງສາວບຸນເພິ່ນກໍຄືວ່າມາແຈ້ງຂ່າວດີທາງນ້ອງເພິ່ນນະ ສອງເລື່ອງເນາະພີ່ນ້ອງເນາະ. ເລື່ອງທີໜຶ່ງກະນີ້ແຫຼະ ເລື່ອງເຮືອນເລື່ອງຊານ ກໍຄືວ່າເພິ່ນວາງແຜນວ່ານີ້ແຫຼະ ຊິສ້ອມແຊມບ້ານໃຫ້ນ້ອງ ຊິຕັ້ງຫຼັງໃໝ່ບໍ່ ຫຼືວ່າຊິສ້ອມແຊມບ້ານຫຼັງເກົ່າເນາະພີ່ນ້ອງເນາະ. ກໍໄດ້ຍິນຂ່າວດີ ກໍດີໃຈນຳນ້ອງເພິ່ນຫຼາຍໆ. ຂ່າວທີສອງກໍຄືນີ້ແຫຼະ ວ່າຈະເຈາະນ້ຳບາດານເນາະພີ່ນ້ອງເນາະ ເພາະວ່າຢູ່ເຮືອນຂອງນ້ອງເພິ່ນນີ້ບໍ່ມີນ້ຳໃຊ້ ແຕ່ລະມື້ນີ້ຈຳເປັນຕ້ອງໄປຂໍຢູ່ເຮືອນພຸ້ນແຫຼະ ທາງແມ່ເຖົ້າເພິ່ນ ຫຼືວ່າບາງທີກໍໄປເອົານ້ຳລວມເນາະພີ່ນ້ອງເນາະ. ກໍຖືວ່າເປັນຂ່າວດີອີກຢ່າງໜຶ່ງເນາະພີ່ນ້ອງເນາະ ຊິໄດ້ນ້ຳບາດານ ແລະກະຊິ ຊິໄດ້ສ້ອມແຊມເຮືອນໃໝ່ເນາະ ພີ່ນ້ອງເນາະ. ກໍຖືວ່າຂ່າວດີຫຼາຍ. ດຽວກໍເຂົ້າໄປຫາທາງນ້ອງເພິ່ນ ກໍບໍ່ຮູ້ວ່ານັ່ງເຮັດຫຍັງ ແຍງຫັ້ນແຍງນີ້ຢູ່ ເພາະວ່າບໍ່ໄດ້ເຂົ້າມາຫາທາງນ້ອງເພິ່ນເດ້ ມື້ວານນີ້. ຫັ້ນເດ້. ເອົ້າ ສະບາຍດີອີ່ຫຼ້າ. ສະບາຍດີ. ນັ່ງເຮັດຫຍັງອັນນີ້ນະ? ນັ່ງເບິ່ງຢາ. ນັ່ງເບິ່ງຢາ. ໂດຍ. ຢາຫຍັງອັນນະ? ຢາ ຫຶ? ເອົາມາແຕ່ໃສ? ແມ່ບຸນຊື້ໃຫ້. ແມ່ບຸນຊື້ໃຫ້. ໂດຍ. ຢາຫຍັງ? ເອົາມາເບິ່ງດູ ມາໃຫ້ອ້າຍເບິ່ງດູ. ເຈົ້າຮູ້ຈັກບໍ່ຢາຫຍັງອັນນີ້ນະ? ເຮໂມວິດ ມັນເປັນຢາບຳລຸງໄດ໋ນີ້ນະ ບຳລຸງຮ່າງກາຍໃຫ້ກິນເຂົ້າແຊບ ນອນຫຼັບ. ເພາະວ່າ FC ກໍຄອມເມັນມາຫຼາຍໄດ໋ວ່າ ນ້ອງລົດຈະນານີ້ ໂອ້ ຈ່ອຍຜອມແທ້ ເພິ່ນວ່າ ຊື້ແນວມາບຳລຸງໃຫ້ເພິ່ນເດີ ວ່າ ທາງແມ່ບຸນເພິ່ນກໍເລີຍນີ້ແຫຼະ ຊື້ມາໃຫ້ເຈົ້າ. ວິທີການກິນທາງແມ່ເພິ່ນບອກແລ້ວບໍ່? ໂດຍ. ແບບໃດ ກິນແບບໃດນະ? ກິນຕອນເຊົ້າ ແລ້ວກະຕອນແລງນີ້ແຫຼະ. ຫຼັງອາຫານ ຫຼື ກ່ອນອາຫານ? ຮະ? ຫຼັງອາຫານເດີ. ໂດຍ. ກິນຫຼັງອາຫານ. ຜູ້ໃດຊື້ຕຽງມາໃຫ້ຄືງາມແທ້ອັນນີ້ນະ? ແມ່ບຸນ. ແມ່ບຸນ. ໂດຍ. ເພິ່ນຊື້ມາເພິ່ນບໍ່ໄດ້ນີ້ນະ? ຊື້ມື້ນີ້. ຊື້ມື້ນີ້ເລີຍ. ໂດຍ. ສົດໆຮ້ອນໆເລີຍ. ໂດຍ. ໂອ້ ກໍຄືວ່າທາງອ້າຍເບິ່ງຄລິບຢູ່ມື້ວານນີ້ ຄືວ່າເຫັນທາງແມ່ບຸນນະ ມາແຈ້ງຂ່າວດີອີ່ຫຍັງຫັ້ນນະ? ຂ່າວດີ ເພິ່ນຊິຖັງນ້ຳໃຫ້ ແລະຊິເຮັດອັນນັ້ນ ແລະຊິໃສ່ຝາເຮືອນໃຫ້. ປ້າ ດີໃຈບໍ່? ໂດຍ ດີໃຈ. ເຄີຍຄິດເຄີຍຝັນມາກ່ອນບໍ່ວ່າຊິໄດ້ແບບນີ້ ຫຼືວ່າບໍ່ເຄີຍ? ບໍ່ເຄີຍ. ບໍ່ເຄີຍ. ໂດຍ. ສ່ຳຝັນຢູ່ບໍ່ຕອນນີ້ນະ? ໂດຍ. ລອງຢິກຕົວເອງດູ ເຈັບບໍ່? ເຈັບ. ເຈັບບໍ່? ໂດຍ. ເອີ ຄັນເຈັບແລ້ວສະແດງວ່າບໍ່ໄດ້ຝັນມື້ນີ້ນະ. ເອີ ບໍ່ໄດ້ຝັນຊະ. ເອີ ຕໍ່ໄປນີ້ຊິມີນ້ຳໃຊ້ເປັນຂອງຕົວເອງແລ້ວເນາະ. ໂດຍ. ສະດວກສະບາຍແລ້ວບາດນີ້ກໍໄດ້. ເຮືອນນີ້ກໍບໍ່ຮູ້ວ່າເພິ່ນຊິສ້ອມແຊມບໍ່ ຫຼືວ່າເພິ່ນຊິຍົກເປັນຫຼັງໃໝ່ໃຫ້. ເພິ່ນວ່າເພິ່ນຊິສ້ອມແຊມບໍ່ ຫຼືຍົກຫຼັງໃໝ່ ເພິ່ນບອກນະ? ຍັງບໍ່ຮູ້. ຍັງບໍ່ຮູ້. ໂດຍ. ມີແຕ່ວ່າເພິ່ນແຈ້ງຂ່າວດີ ໂດຍ ວ່າຊິສ້ອມແຊມເຮືອນ. ໂດຍ. ເຈົ້າວ່າເພິ່ນມີແນວເຊີໄພຣສ໌ອີກບໍ່ຈັກຕໍ່ໜ້າໄປນະ? ບາງທີກໍມີໄດ໋ນະ. ມື້ນີ້ທາງອ້າຍກໍມີຂ່າວດີມາເຊີໄພຣສ໌ອີກ. ມີຂອງມາຝາກອີກໄດ໋. ເອົ້າ ໃຫ້ທາຍດູວ່າໄດ້ຫຍັງມາຝາກມື້ນີ້ນະ? ລອງທາຍຫຼິ້ນໆໄປ ລອງເອົາໄປຫຼິ້ນໆໄປຊື່ນະ. ເຈົ້າຄິດວ່າຫຍັງ? ເອົ້າ ຄິດເອົາ ເວົ້າ ເວົ້າໂລດ ເວົ້າບໍ່ຖືກກໍບໍ່ເປັນຫຍັງ. ຫຶ? ຍັງບໍ່ຮູ້. ຍັງບໍ່ຮູ້. ຍັງບໍ່ຮູ້ເດ້. ເອີ ໄປເບິ່ງບໍ່? ຊິພາໄປເບິ່ງ. ເອົາບໍ່ ຫຼືບໍ່ເອົາ? ເອົາ. ຄັນບໍ່ເອົາແລ້ວຈະກັບເມືອໄດ໋ສະບາດນີ້. ນີ້ແຫຼະເນາະ ພີ່ນ້ອງ ກໍດີໃຈນຳເພິ່ນຫຼາຍໆ. ດຽວຊິໃຫ້ນ້ອງເພິ່ນໄປເອົາຂອງຝາກກ່ອນ. ໄປ ລູກໄປເອົາຂອງຝາກ. ເອົາຂອງຝາກກ່ອນ. ໂອ້ ທາງແມ່ກໍນັ່ງຢູ່ພີ້. ສະບາຍດີ ເອື້ອຍແດງເນາະ ພີ່ນ້ອງເນາະ. ດຽວບ່າວແອນຊິເອີ້ນເພິ່ນເອື້ອຍກໍໄດ້. ໂດຍ. ອໍ ຄືໃສ່ເສື້ອງາມແທ້ມື້ນີ້ນະ? ເສື້ອເພິ່ນເອົາໃຫ້ມາ ແລ້ວກໍເລີຍເກັບໄວ້ ກໍເລີຍມານຸ່ງ. ງາມເນາະ. ໂດຍ. ໂອ້ ຂອບໃຈຫຼາຍໆທີ່ຊົມ. ໂດຍ ຄືເຮັດໜ້າຊື່ໜ້າບານແທ້ມື້ນີ້ນະ? ກໍໄດ້ຂ່າວດີນີ້ກໍດີໃຈຢູ່. ຄືວ່າເຫັນສົບແດງໄປລ່ອຍຢູ່ມາມື້ນີ້. ແຕ່ກ່ອນຄືບໍ່ເຫັນແຕ່ງໂຕ. ໂອ້ ຈົນ FC ຂ້ອຍຊິທ້ວງວ່າ ໂອ້ ແມ່ນ້ອງລົດຈະນາຄືອັນເຫັນສົບແດງແທ້ວ່າໄດ໋. ໂອ້. ໄດ້ຂ່າວດີມື້ວານນີ້ວ່າຊິມາເຈາະນ້ຳໃຫ້ ຊິມາຖາງໃສ່ ຊິມາໃສ່ຝາເຮືອນ ກໍເລີຍດີໃຈ ກໍມີສີມີສັນແດ່ໜ້ອຍໜຶ່ງ. ແຕ່ກ່ອນນີ້ແບບທຸກໃນໃຈເນາະ. ໂດຍ ແຕ່ເກົ່າກໍທຸກ ແນມເບິ່ງເຮືອນກໍບໍ່ຄືໝູ່. ນ້ຳໃຊ້ກໍບໍ່ຄ່ອຍມີຄືໝູ່ ກໍເລີຍແມ່ບຸນເພິ່ນມາອັນສົ່ງຂ່າວໃຫ້ມື້ວານ ກໍເລີຍດີໃຈ ກໍເລີຍມາອາບນ້ຳຕອນເຊົ້າ. ແລ້ວເພິ່ນຊິມາຖາງມື້ໃດຮູ້ຈັກບໍ່? ໄດ້ຍິນເພິ່ນວ່າມື້ວັນຈັນ ເພິ່ນວ່າ. ມື້ວັນຈັນ. ໂດຍ. ດີໃຈນຳຫຼາຍໆ. ຖ້າວ່າຖາງນ້ຳນີ້ ຊິໄປເອົານ້ຳໃນໃສເດບາດນີ້? ກໍຕ້ອງໄປ ມີບໍ່ໜອງໃກ້ໆແຖວນີ້ບາດນີ້? ໜອງຫາບໍ່ມີແລ້ວ ມີແຕ່ຂໍອາໄສນ້ຳບາດານເພິ່ນແຫຼະ. ນ້ຳບາດານ. ໂດຍ. ເຮືອນນັ້ນ ໜ້າຊິເປັນເຮືອນຜູ້ຄົນ ເຮືອນຕົວນີ້ບໍ່ພໍໃຊ້. ມັນຊິມາເຖິງບໍ່ ຫຼືວ່າ ຢ້ານວ່າ ເອົາລົດເພິ່ນແກ່ບໍ່? ໜ້າຈະຫາລົດເພິ່ນແກ່. ມີແຕ່ວ່າຫາລົດຍາດຕິພີ່ນ້ອງຫັ້ນແຫຼະ. ໂດຍ. ຖ້າວ່າເພິ່ນອັນນັ້ນກໍມີແຕ່ວ່າໃຫ້ເງິນເພິ່ນພໍເລັກໆນ້ອຍໆນີ້ແຫຼະ ນ້ຳໃຈ ເວົ້າງ່າຍໆກໍໄດ້. ໂດຍ ແມ່ນ. ມີແຕ່ແນວແບບນັ້ນແຫຼະ. ເອົາ ຄັນຊັ້ນກໍມື້ນີ້ກໍມີຂອງຝາກໄປ ລູກທັງແມ່ທັງລູກໄປເອົາຂອງຝາກອີກໄປ. ຄັນບ່າວແອນມາແລ້ວມີຂອງຝາກໂລດໃດ໋ ເສຍທີແຕ່ບໍ່ໄດ້ມາມື້ວານນີ້ນະ. ເພາະວ່າເມືອບ້ານ ໃຫ້ໂຈມເອົາເອງໄດ໋ ແມ່ນຫຍັງກໍໄດ້. ດຽວອັນເອົາຂອງມາເຊີໄພທາງນ້ອງເພິ່ນກ່ອນ ເພາະວ່າເອົາຕິດໃສ່ທ້າຍລົດສາວບຸນມາພຸ້ນແຫຼະເນາະພີ່ນ້ອງ ເພາະວ່າມາກັບເພິ່ນ. ຈັກມື້ໃດແຫຼະ ບ່າວແອນກໍຊິໄດ້ລົດກະບະຄືເພິ່ນນີ້ ຊິໄດ້ຢູ່ບໍ່? ເອົາ ສະບາຍດີເດີ. ໂອ້ຍ ສະບາຍດີ. ນີ້ແຫຼະ ຕິດລົດເພິ່ນມາ. ຫຍັງ ພາກັນຕາມຫຼັງກັນໄປຫຍັງອັນນີ້? ມີຂອງຈະມາເຊີໄພເພິ່ນນີ້ແຫຼະ. ມີແຕ່ກະສອບນີ້ບໍ່? ເຊີໄພອັນໃດ? ນີ້ແຫຼະນີ້. ນີ້ບໍ່? ອ້າວ ໂອ້ຍ ເປັນກະສອບເຊີໄພ. ອ້າວ ໄວ້ໃຊ້ຖ່ານດິ. ເອີ ໄວ້ໃຊ້ຖ່ານ ເວົ້າຫຍອກ ເວົ້າຫຍອກເວີຍ. ເອົ້າ ເວົ້າຫຍອກກັນໄປພໍຫົວເລັກໆນ້ອຍໆນີ້ແຫຼະ. ມາແຕ່ພີ້ບໍ່? ໃສ? ດຽວຂ້ອຍປະຢູ່ຂ້າງນີ້. ປາໂທ້ ໄດ້ໝີ່ແລ້ວໄດ໋ມື້ນີ້ ປ່ຽນລົດໃໝ່ມື້ນີ້. ເອົາ ຜູ້ໃດຊິຖືກ່ອນກໍຖື. ໂອ້ ມັນຍັງຢູ່ເດ້. ສາວບຸນເພິ່ນຊິເປັນມືກ້ອງໃຫ້. ເອົາ ຂອບໃຈຫຼາຍໆ. ເອົາໃຫ້ລາວຄົນນີ້ອອກມາກ່ອນ. ມີຫຍັງເດ້ມາຕ້ອນມື້ນີ້ເນາະ? ຈັກແມ່ນຫຍັງ ຄືບໍ່ໄປເອົາທາງນັ້ນບໍ່ແອນ? ຄືບໍ່ມາເອົາທາງພີ້? ທາງນີ້ກໍມີນະ. ທາງນີ້ກໍມີ. ເອົາໃຫ້ເພິ່ນຈັດການ. ທາງນີ້ກໍໄດ້. ເບິ່ງດູລົດຈະນະ ເຂົ້າໄປໃກ້ໆ. ຫຼາຍແທ້ນີ້. ໂອ້ ອັນນີ້ສິ່ງບຳລຸງເດ້ນີ້ນະ. ເຫັນ FC ຄອມເມັນເຂົ້າມາວ່າ ໂອ້ ຈ່ອຍແທ້ວ່າ ເລີຍຊື້ນົມມາໃຫ້ອີກ. ອ້າວ ຍັງບໍ່ໄດ້ເບິດເທົ່ານັ້ນໃດ໋ ຫຼາຍໄດ໋ ຄັນມາແລ້ວ ມັນຊິເບິດເທົ່ານີ້ໃດ໋. ເອົ້າ ຜູ້ໃດທີ່ຫິວ ຍັງອີກໃດ໋ ບາດນີ້ໃດ໋. ໂອ້ໂຕ ພີ່ນ້ອງເອີຍ ໂອ້ ອັນນີ້ຫາຕ້ອງຖືກັບອັນຊູເຟີເຮົາຕົວນີ້. ເອົາ ດຽວໃຫ້ຕັ້ງໄວ້ກ່ອນກໍໄດ້ ດຽວໃຜຊິຈັບໃຫ້ເດ້ເນາະ. ເຈົ້າຈັບເປັນບໍ່? ຊິເອົາເຂົ້າລົງ. ດຽວອັນນັ້ນກ່ອນເນາະພີ່ນ້ອງເນາະ ເພາະວ່າເຮົາກໍຕ້ອງເກັບເຄື່ອງເກັບຂອງອອກກ່ອນດີໆກ່ອນ. ເພາະວ່າເຂົ້າ 50 ໂລພຸ້ນໃດ໋ ບາດນີ້ພີ່ນ້ອງເອີຍ. ບາດນີ້ດຽວເອົາຕົວນີ້ອອກປະໄວ້ຢູ່ນອກກ່ອນ. ຫຼືວ່າຊຸມເຈົ້າຊິໂຈມບໍ່? ໂຈມໄດ້ບໍ່ ລົດຈະນາ? ໂຈມໄດ້ບໍ່? ລອງເບິ່ງ. ເອີ ລອງເບິ່ງດູ. ອັນນີ້ ແມ່ນ ຄືບໍ່ຖາມແລ້ວກໍໂຈມເອງ. ມາລອງເບິ່ງດູກັບແມ່ນະ. ເອົາລອງເບິ່ງດູ ຈັບລອງເບິ່ງດູ. ເອົາເບິ່ງດູ ລົດຈະນາກັບແມ່ນະ. ເອົາ ໃຫ້ເພິ່ນລອງເບິ່ງກັບແມ່ເພິ່ນກ່ອນ. ບໍ່ແອນໃຊ້ງານແລ້ວມື້ນີ້. ເອົາ ຄັນບໍ່ໄດ້ກໍບໍ່ເປັນຫຍັງເດີ. ເອົາມາ ຈະໄດ້ຂີ່ບັກເລື່ອງຂີ້ແຕກ. ໂອ້ ໄປຫາມ ວ່າຊິຫາມໄດ້ອີ່ຫຼີ. ໂອ້ໂຕ ເອົາໄປ ໄປໃຫ້ອ້າຍຫາມ ໃຫ້ອ້າຍຫາມ. ຈອກ ໄປ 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 ຮັບ ໄປ ໂອເຄ ໂອເຄ ໄປ ຫິ້ວເຂົ້າໄປອີ່ຫຼ້າ. ປ້າເຕີ ກິນເບິດບໍ່ບາດນີ້? ໂພດໂພເດີອັນນີ້ ໂພດໂພເນາະ. ຊິກິນໄດ້ໃດໄຫວ ອັນນີ້ໄວ້ໃສບາດນີ້? ເອົາໄວ້ຕຽງກ່ອນກໍໄດ້. ປ້າດ ພີ່ນ້ອງເອີຍ ເບິ່ງແດ່ ທາງບ່າວແອນເພິ່ນຊື້ເຂົ້າມາອັນນີ້ ໂພດດອກ ຊິກິນທັນບໍ່ບາດນີ້? ໂພດໂພເນາະ ໂພດໂພອີ່ຫຼີນີ້. ເອົາອີ່ຫຼ້າ ເຂົ້າໄປນັ່ງ. ດຽວມາ ຂອບໃຈເດີ. ໂດຍ ໂດຍ ເອົາ ເອົາ ພີ່ນ້ອງເອີຍ ຫາມາປະຢູ່ຕຽງໃໝ່ແລ້ວໄດ໋ ສະຫຼອງຕຽງໃໝ່ແລ້ວໄດ໋ ບ່າວແອນນີ້ ບໍ່ເວົ້າອີ່ຫຍັງມາກມາຍ ສະຫຼອງຕຽງໃໝ່ເລີຍ. ເອົາ ພີ່ນ້ອງເອີຍ ເອົາ ຕອນນີ້ກໍຖືມາຮອດຕຽງໃໝ່ເປັນທີ່ຮຽບຮ້ອຍ. ບ່າວແອນກະຊິປະ ວ່າຊິໄກແດ່ ວ່າແລ້ວກໍເວົ້າດັງໆແດ່ ເພາະວ່າບ່າວແອນນະບໍ່ມີໄມເນາະພີ່ນ້ອງ. ດຽວເອົາເຂົ້າມາກອງປະນຳກັນກໍໄດ້ ມັນຈັ່ງເຫັນເບິດ ນັ່ງ ມັນຈັ່ງເຫັນກັນເບິດ. ປະນີ້ແຫຼະ. ພີ່ນ້ອງເອີຍ ເມື່ອຍເຕີບ ຫາມກໍໄດ້ ໜັກເນາະ. ຫຼາຍສິ່ງຫຼາຍຢ່າງເຕີບເລີຍພີ່ນ້ອງເອີຍ. ກໍເຫັນ FC ຄອມເມັນມາຫຼາຍໆຄົນເນາະວ່າ ນ້ອງລົດຈະນານີ້ແບບວ່າຈ່ອຍຫຼາຍ ເພິ່ນວ່າ ກໍເລີຍຊື້ຂອງບຳລຸງມາໃຫ້ທາງນ້ອງເພິ່ນ ນົມສອງແພັກ. ເຄີຍກິນຢູ່ບໍ່? ສູ່ໄດ້ກິນຢູ່ບໍ່ ຫຼືວ່າບໍ່ຄ່ອຍໄດ້ກິນ? ບໍ່ຄ່ອຍໄດ້ກິນ. ເວົ້າດັງໆເດີ ອ້າຍບໍ່ມີໄມ ເວົ້າດັງໆໂລດ. ບໍ່ຄ່ອຍໄດ້ກິນ. ເວົ້າດັງໆ ໃຫ້ວ່າບ່າວແອນບໍ່ມີໄມເນາະພີ່ນ້ອງ. ນົມສອງແພັກ ຊື້ເຂົ້າຕົ້ມຂະໜົມມາໃຫ້ທາງນ້ອງເພິ່ນອີກ ແລ້ວກະບຳລຸງໄປດ້ວຍ ໝີ່ອີກພີ່ນ້ອງເອີຍ ໄຂ່ອີກ ເຂົ້າ 50 ໂລ. ມື້ກ່ອນນະມັນສອບນ້ອຍໂພດ ມື້ນີ້ກໍເລີຍຈັດເຕັມສອບໃຫຍ່ອີກ. ມື້ນີ້ບ່າວແອນຈັດສອບໃຫຍ່ສອບເຕັມມາໃຫ້ເລີຍ. ຈັດສອບໃຫຍ່ເລີຍມື້ນີ້. ດີໃຈຢູ່ບໍ່? ດີໃຈ ດີໃຈແຮງ ດີໃຈຫຼາຍໆ ຂໍຂອບໃຈຫຼາຍໆເດີບ່າວແອນເອີຍ. ໂດຍ ເປັນສະພານທອດມາກໍໄດ້ ຂໍໃຫ້ຢູ່ ໃຫ້ມີງານມີການ ໃຫ້ເຮັດງານເຮັດການໃຫ້ຮັບໃຫ້ລື່ນເດີ. ໂດຍ ເຈົ້າກໍໄດ້ ໂດຍ ເປັນຫຍັງກໍເຮັດງານເຮັດການໄປ ຂໍໃຫ້ມີແຕ່ໄດ້ ໄດ້ ໄດ້ເຂົ້າມາຕະຫຼອດເດີ. ສາທຸ. ນ້ອງລົດຈະນາເດ້ ດີໃຈຢູ່ບໍ່? ໂດຍ ດີໃຈ. ດີໃຈ. ໂດຍ. ແມ່ຊິບໍ່ໄດ້ໄປຂໍເຂົ້າເລີຍເນາະມື້ນີ້ເນາະ. ໂດຍ. ລວມໆແລ້ວຈັກສອບແລ້ວມື້ນີ້ນະ? ສີ່ ສີ່ສອບ. ຫ້າສອບ. ຫ້າສອບ ສອບນ້ອຍ ບ່າວແອນເອົາມາມື້ນັ້ນເນາະ. ໂດຍ. ອໍ ລວມໆແລ້ວນະພີ່ນ້ອງເອີຍ ເຂົ້າໃນເຮືອນເພິ່ນຕອນນີ້ມີຢູ່ 205 ກິໂລ. ໂດຍ. ເຮືອນຊິບໍ່ຫັກບໍ່ບັດນີ້? ຈັ່ງວ່າຢູ່ເດີ ຕອນນີ້ ມັນຫຼາຍໂພດແລ້ວນີ້ເນາະ. ໂດຍ. ກໍຄືເຫດຜົນທີ່ບ່າວແອນຊື້ເຂົ້າມານີ້ບໍ່ພີ່ນ້ອງ ເພາະວ່າເຮົານີ້ບໍ່ໄດ້ໄດ້ຕະຫຼອດຫັ້ນນະ. ໂດຍ. ບໍ່ມີຜູ້ຫຼັກຜູ້ໃຫຍ່ເພິ່ນ ບ່າວແອນກໍເລີຍຄິດວ່າ ໂອ້ ຊື້ເຂົ້າໄປໃຫ້ລາວກ່ອນ ບໍ່ແມ່ນວ່າເພິ່ນຊິຊ່ອຍເຮົາຕະຫຼອດໃດ໋. ເພິ່ນກໍຊ່ອຍພໍແບບວ່າໃຫ້ເຮົາມືນຕາອ້າປາກໄດ້ ຫຼັງຈາກນີ້ເພິ່ນກໍແບບວ່າມີຫຼັກມີຖານ ເວົ້າງ່າຍກໍໄດ້. ໂດຍ. ເພິ່ນກໍໄປຊ່ອຍຄົນໃໝ່ໄປເລື້ອຍໆຫັ້ນນະ. ບໍ່ແມ່ນວ່າເພິ່ນມາຊ່ອຍເຮົາ ຊ່ອຍເຮົາ ຊ່ອຍເຮົາ ມັນກໍບໍ່. ໂດຍ. ມັນກໍຄືຕອນນີ້ບ່າວແອນກໍເລີຍຄິດວ່າເຂົ້າອັນແລກໆເນາະພີ່ນ້ອງ ແບບວ່າເຫັນລາວໄປຫາຂໍເຂົ້າຂໍນ້ຳລຳບາກຫຼາຍ ກໍເລີຍວ່າ ໂອ້ ເອົາເຂົ້ານີ້ແຫຼະໃຫ້ເພິ່ນ ເຂົາວ່າ ໄວ້ໃຫ້ຫຍັງຢູ່ໃຫ້ກິນ. ໂດຍ. ຄືມື້ນີ້ພາກັນກິນເຂົ້າກັບຫຍັງ ລົດຈະນາ? ເຂົ້າກັບປາກະປ໋ອງ. ກິນເຂົ້າກັບປາປ໋ອງ. ໂດຍ. ເຮັດແນວໃດກິນຫັ້ນນະ? ແກະໃສ່ຖ້ວຍແລ້ວກິນເລີຍບໍ່? ໂດຍ. ບໍ່ໄດ້ອຸບໍ່? ຢ້ານວ່າຍຳປາກະປ໋ອງ ບີບໝາກນາວໃສ່ ຊອຍຫົວບົ່ວລົງ ຊອຍຫົວສີໄຄໃສ່. ບໍ່ໄດ້ເຮັດຈັກເທື່ອ. ມັນກະແບບວ່າລົດຊາດມັນກະດີຂຶ້ນໄດ໋. ແມ່ນ. ເຮົາກິນນີ້ມັນກະຄົນລະລົດຊາດ. ຍຳປາກະປ໋ອງເພິ່ນເອີ້ນວ່າ. ໂດຍ. ຄືຕອນນີ້ນະ ໄຂ່ກໍມີຈັກແຕະ? ສີ່ແຕະບໍ່? ໄຂ່ສີ່ແຕະ. ໄຂ່ສີ່ແຕະ ມາມ່າຫ້າແກັດ ສີ່ກັນບໍ່? ສີ່. ສີ່ແກັດຄືກັນ. ໂດຍ. ມີແຕ່ແນວລະສີ່ແກັດເນາະ. ສີ່. ເຂົ້າກໍສີ່ແກັດ. ເຂົ້າສີ່ຖົງ ຖົງໃຫຍ່ພີ່ນ້ອງເອີຍ ສີ່ສອບໃຫຍ່. ຈະຄືວ່າມື້ວານນີ້ມີຂ່າວດີບໍ່? ທາງແມ່ບຸນເພິ່ນເຂົ້າມາແຈ້ງຂ່າວດີຫຍັງນະ? ຂ່າວດີ. ຫຶ? ເພິ່ນຊິເຮັດຫຍັງໃຫ້? ເພິ່ນຊິຖັງນ້ຳໃຫ້. ເພິ່ນເຈາະນ້ຳບາດານໃຫ້. ໂດຍ ແລ້ວເຂົາຊິແປງເຮືອນໃຫ້. ເພິ່ນຊິສ້ອມແຊມເຮືອນໃຫ້ອີກ. ໂດຍ. ປາດໂທ້ ພີ່ນ້ອງເອີຍ ຂ່າວດີເຂົ້າມາລັວໆ. ຄືຫຼັງຈາກທີ່ເຮົາເຂົ້າມາມື້ແລກໆເນາະພີ່ນ້ອງ ມາສຳພາດທາງນ້ອງເພິ່ນປຶບ ຫຼັງຈາກທີ່ເອົາຄລິບລົງກໍມີຂ່າວດີແລ້ວໄດ໋. ຖືວ່າໄວທີ່ສຸດ ໄວກວ່າຄົນອື່ນ. ຄົນອື່ນນີ້ຜ່ານໄປຫຼາຍມື້ໄດ໋. ອັນນີ້ຫາມື້ທີຫົກແລ້ວເນາະ ມາຢູ່ໃນນີ້ເນາະ. ໂດຍ. ມື້ທີຫົກພີ່ນ້ອງເອີຍ ກໍມີຂ່າວດີ ຂ່າວດີ ຂ່າວດີ. ຖືວ່າປາດໂທ້ ຂ່າວດີສຸດໆ. ກໍຄືວ່າມື້ນະ ທາງບ່າວແອນຍັງບໍ່ໄດ້ຖາມໄດ໋ ຄືນ້ອງລົດຈະນານີ້ຄົນລະພໍ່ບໍ່ກັບນ້ອງນຸ່ນກັບນ້ອງອັນທົດນະ? ໂດຍ. ອໍ ພໍ່ບໍ່ໄດ້ຖາມ. ແລ້ວພໍ່ເພິ່ນເປັນຄົນໄທຫຼືຄົນລາວ? ຄົນລາວ. ຄົນລາວ. ໂດຍ. ແຕ່ວ່າໄປເກີດຢູ່ໄທ? ໂດຍ. ອໍ ຄືໄດ້ເລີກລາກັບພໍ່ຂອງນ້ອງໝົດບໍ່ ຫຼືວ່າຈັ່ງໃດເລື່ອງລາວ? ກະເລີກລາກັບພໍ່ເພິ່ນນີ້ແຫຼະ. ເລີກລາກະບໍ່ຄ່ອຍຖືກຕ້ອງປອງດອງກັນປານໃດ ກະແຍກທາງກັນໄປໃຜໄປມັນວ່າຊັ້ນຊະ. ກໍເລີຍແຍກທາງກັນເນາະ. ໂດຍ. ຈັກປີຕອນເລີກລາກັບພໍ່ເພິ່ນ? 3 ປີ. 3 ປີ. ກໍເຄີຍບອກໃຫ້ນ້ອງຮູ້ບໍ່ວ່າ ອັນພໍ່ຄົນທີ່ນ້ອງນຸ່ນກັບນ້ອງພົດວ່າບໍ່ແມ່ນພໍ່ເພິ່ນ? ກໍເຄີຍບອກຢູ່ ເຄີຍບອກຢູ່ວ່າບໍ່ແມ່ນພໍ່ ບໍ່ແມ່ນພໍ່ເພິ່ນ ແຕ່ວ່າຄິດວ່າເພິ່ນລ້ຽງມາແຕ່ຍັງນ້ອຍ ລ້ຽງແຕ່ 3 ປີເນາະ. ລ້ຽງແຕ່ 3 ປີ ຈົນຮອດ 13 ປີ. ໂດຍ ໂດຍ. ແລ້ວເພິ່ນເສຍ ເພິ່ນກໍເສຍໄດ້ 3 ປີ 13 ປີ ເພິ່ນມາລ້ຽງຈົນຮອດ 13 ປີ 14 15. ໂດຍ ໂດຍ. ເພິ່ນກໍເສຍແຕ່ 12 ປີນີ້ນະ ເພິ່ນເສຍ 3 ປີແລ້ວເດ້. ໂດຍ. ເພິ່ນກໍລ້ຽງມາ 12 ປີເຕັມໆ ແຕ່ຍັງນ້ອຍກໍເປັນເງິນເປັນເສື້ອຜ້າ ເປັນນັ້ນເປັນນີ້ ເພິ່ນກໍຊື້ໃຫ້ຕະຫຼອດ ເພິ່ນກໍບໍ່ເຄີຍໄດ້ລຳອຽງ. ໂດຍ ໂດຍ ເພາະວ່າມື້ນັ້ນນະ ບ່າວແອນບໍ່ໄດ້ຖາມ ເພາະມັນຄ່ຳພີ່ນ້ອງເອີຍ ກໍຊິບໍ່ໄດ້ຖາມນະ ມາກໍມືດສະຫຼົວແລ້ວ ຈົນໃຕ້ຄລິບຖ່າຍ ກໍເລີຍວ່າບໍ່ໄດ້ຖາມ. ພໍນີ້ກໍເຫັນແຕ່ຄລິບທາງສາວບຸນ ເພິ່ນກໍເລີຍມາຖາມເບິ່ງ. ກໍໄດ້ຮູ້ວ່າເພິ່ນນະຄົນລະພໍ່ກັບນ້ອງນຸ່ນ. ແມ່ບຸນເພິ່ນກໍຖາມວ່າຄົນລະພໍ່ ເພິ່ນແຕ່ເກົ່າມາເພິ່ນກໍບໍ່ເຄີຍຖາມ ເພິ່ນກໍຖາມ ກໍເລີຍບອກລາຍລະອຽດໄປ ຕາມຄວາມຈິງຫັ້ນແຫຼະ ບໍ່ໄດ້ອັນນັ້ນດອກ. ບໍ່ໄດ້ປິດບໍ່ໄດ້ບັງອີ່ຫຍັງເນາະ. ບໍ່ໄດ້ປິດບັງ. ເຮົາກໍເປັນທາງຫ້າງເປັນທາງໝ້າຍວ່າຊັ້ນ. ແມ່ຮ້າງກໍເປັນ ແມ່ໝ້າຍກໍເປັນ ທີແລກໆນະເປັນແມ່ຮ້າງ ພີ່ນ້ອງເອີຍ ໂດຍ ຕອນສອງນັ້ນເປັນແມ່ໝ້າຍ ບາດນີ້ ໂດຍ ແລະຕໍ່ໄປນີ້ຄິດຍັງຊິສ້າງຄອບຄົວຢູ່ບໍ່? ອ້າວ ຖາມ ຫຼືວ່າຈັ່ງໃດ? ຍັງບໍ່ຄິດດອກ ລູກບໍ່ໃຫຍ່ ຄັນເອົາຜູ້ໃໝ່ໄປກໍຢ້ານເຂົາບໍ່ຮັກບໍ່ແພງລູກເຮົາ ເພາະວ່າລູກກໍມີແຕ່ລູກເຈົ້າ ບໍ່ແມ່ນລູກເພິ່ນ ເພິ່ນກໍວ່າເນາະ ແມ່ນ ບາງເທື່ອກໍຢ້ານບໍ່ຄືເກົ່າກໍມີ ບາງເທື່ອລູກເຈົ້າບໍ່ແມ່ນລູກຂ້ອຍ ຢ້ານຜິດກັນ ມານີ້ມານາ ເລີຍຄິດວ່າບໍ່ຢາກປານໃດ ຕົວນີ້ຍັງບໍ່ໄດ້ ແມ່ນ ແມ່ນ ມັນກໍມີໄດ໋ ໂດຍ ມີເລື່ອງແບບຊີ້ກັນເນາະ ພີ່ນ້ອງ ຍັງບໍ່ຄິດວ່າອະນາຄົດຂ້າງໜ້າມັນເປັນຈັ່ງໃດ ເຮົາຍັງບໍ່ຮູ້ຕົວນີ້ ບາງເທື່ອເຮົາບອກໄປວ່າບໍ່ນັ້ນດອກ ບົນທາງຄອບຄົວ ບັດເພິ່ນມາເຫັນ ບັດຊິມາຕົວະຕົ້ມອີກ ເຮົາກໍຍັງບໍ່ຮູ້ອະນາຄົດຕົວນີ້ ເຮົາກໍບອກໄປກ່ອນບໍ່ໄດ້ ໂດຍ ໂດຍ ກໍຢ່າມັນ ປ່ອຍເປັນອະນາຄົດມາ ໂດຍ ຄັນວ່າໃນໃຈຕົວນີ້ຍັງບໍ່ຄິດວ່າຢາກສ້າງຄອບຄົວໃໝ່ ວ່ານີ້ ແມ່ນ ປ່ອຍໃຫ້ເປັນອະນາຄົດ ເອົາລູກໃຫ້ກຸ້ມຊະກ່ອນ ກຸ້ມລູກກຸ້ມເຕົ້າຊະກ່ອນເນາະ ໂດຍ ອັນດຽວເລື່ອງນັ້ນມັນ ໃຫ້ມັນກຸ້ມລູກກຸ້ມເຕົ້າ ກະວ່າເຮັດຈັ່ງໃດລູກເຕົ້າຊິພໍຢູ່ພໍກິນ ພໍໄປຢູ່ນຳເຮົາໄດ້ສ່ຳໃດວ່າຊັ້ນ ໂດຍ ແຕ່ເລື່ອງອື່ນຍັງບໍ່ຄິດວ່າເລື່ອງຄອບຄົວຊິສ້າງຄອບຄົວບໍ່ ຍັງບໍ່ຄິດຕອນນີ້ ດີແຫຼະ ດີແຫຼະ ໃຫ້ລູກເຕົ້າໃຫຍ່ພຸ້ນແຫຼະ ເພິ່ນກໍຖາມຫຼາຍຄົນຢູ່ ຄິດຢາກສ້າງຄອບຄົວຢູ່ບໍ່ ວ່າຍັງບໍ່ຢາກສ້າງຄອບຄົວດອກ ລູກເຕົ້າຍັງບໍ່ໃຫຍ່ ມີຄົນຖາມບໍ່? ກະຄົນໃນບ້ານນີ້ບໍ່ ຫຼືວ່າ ຄົນໃນບ້ານນີ້ແຫຼະ ນ້ອງລົດຈະນາເດ້ ກໍຢາກໄດ້ພໍ່ໃໝ່ບໍ່ອີ່ຫຼະ? ຢ່າແລ້ວເນາະ ຢູ່ກັບແມ່ນີ້ກໍມີແຕ່ວ່າໃຫຍ່ມາ ພໍຮູ້ຈັກບ່ອນທຳມາຫາກິນກໍພຸ້ນແຫຼະ ໄປກຸງເທບພຸ້ນແຫຼະ ຫາເງິນມາເຮັດຫັ້ນເຮັດນີ້ ຄັນບຸນຮອດ ຫາເງິນນີ້ແຫຼະ ມາສ້ອມແຊມອີ່ຫຍັງຕ່າງໆ ເຮັດຫາແຫຼະເນາະ ຄົນເຮົາອະນາຄົດມັນຕ້ອງບໍ່ຢູ່ບ່ອນເກົ່າເດ້ ຕ້ອງພັດທະນາໄປເລື້ອຍ ຕ້ອງຄິດອະນາຄົດ ຄັນວ່າມີບຸນຮອດ ເບິ່ງສະພາບເພິ່ນຕອນນີ້ກໍຍັງພໍແຮງ ຄັນວ່າເພິ່ນຊິມີບຸນຮອດໄປຮອດທຳງານ ທຳງານກຸງເທບຄືເພິ່ນ ຄືອັນນັ້ນກໍສາທຸຍົກມືແລະແມ່ກໍໄດ້ ມັນຕ້ອງມີ ຄົນເຮົາມັນຕ້ອງມີນະພີ່ນ້ອງເນາະ ມັນບໍ່ຢູ່ຈຸດເກົ່າດອກ ມັນຕ້ອງມີໄປເລື້ອຍໆ ເລື້ອຍໆ ເລື້ອຍໆດອກ ຄືຊີ້ແຫຼະນີ້ ແຕ່ກ່ອນກໍຄິດນະວ່າຊິມີຄົນມາຊ່ວຍເຫຼືອ ແມ່ນ ບໍ່ເຄີຍຄິດ ບໍ່ເຄີຍຝັນດອກວ່າຊິມີຄົນມາຊ່ວຍເຫຼືອ ໂດຍ ມີແຕ່ຢູ່ມາກັບລູກ ມີແຕ່ໄປຫາແບບນັ້ນ ບັດ ຫາກິນເຊົ້າຄ່ຳເນາະ ໂດຍ ບັດມາປຸບ ມີຄົນມາຊ່ວຍເຫຼືອ ບອກບໍ່ຖືກ ບາດນີ້ ດີໃຈຈົນບອກບໍ່ຖືກ ຈົນບໍ່ຈັກແນວວ່າເລີຍ ດີໃຈແຮງຈົນບໍ່ເວົ້າເນາະ ພີ່ນ້ອງ ນ້ອງລົດຈະນານີ້ ດີໃຈຈົນບໍ່ເວົ້າບໍ່ປາກເລີຍ ມື້ແລກໆນະເຂົ້າເວົ້າເປັນແປບໆໆໆເນາະພີ່ນ້ອງ ແຕ່ວ່າມື້ສອງມັນບໍ່ປານໃດ ມື້ແລກຫາເພິ່ນກໍບໍ່ເຄີຍເຫັນແດ່ ເພິ່ນກໍບໍ່ເຄີຍເຫັນ ກໍເພິ່ນກໍເວົ້າອອກໄປ ເວົ້າອອກໄປ ບັດນີ້ ເພິ່ນສົບ ອັນຊ່ວງອັນນັ້ນແມ່ກໍ ບໍ່ຢູ່ ບໍ່ຢູ່ພ້ອມແດ່ ແມ່ບໍ່ຢູ່ ບັດນີ້ມີຄົນມາຖາມກັບແມ່ເນາະ ມາຖາມກ່ຽວເລື່ອງແມ່ ເຂົາກໍເລີຍບັນລະຍາຍ ບັນລະຍາຍອອກໄປເລີຍບາດນີ້ ເນາະ ພີ່ນ້ອງເອີຍ ແຕ່ກ່ອນນະຢູ່ກັບພໍ່ມັນກໍທຸກບໍ່? ກໍທຸກຢູ່ ກໍບໍ່ປານໃດ ກໍຍັງວ່າມີພໍໄດ້ອັນ ພໍໄດ້ມີເຂົ້າກິນເນາະ ໂດຍ ແຕ່ວ່າກໍຍັງໄຄກວ່າ ໂດຍ ຕອນນີ້ເນາະ ມັນກໍບໍ່ພໍວ່າຊິຂາດ ແບບວ່າຂາດມາປຸບ ພໍ່ກໍໄດ້ເງິນມາຊື້ ຊື້ຕື່ມເປັນສອບ ມື້ນີ້ເພື່ອຊິເບິດສອບໜຶ່ງກະ ເຮົາກະເກັບຫາເງິນ ເຮົາກະຫາໄປອີກເນາະ ຫາໄປໄດ້ອີກ ເຮົາກະພໍກິນມາເລື້ອຍໆ ເລື້ອຍໆ ບັດນີ້ມາຂາດຊ່ວງພໍ່ບໍ່ຢູ່ ບັດນີ້ ໂດຍ ອັນນີ້ບັດຫາຄົນດຽວເນາະ ມັນກໍເລີຍບໍ່ໄຫວ ບໍ່ຈັກເງິນຊື້ເສື້ອຜ້າໜ້າແພໃຫ້ລູກໃຫ້ເຕົ້າເນາະ ພີ່ນ້ອງ ໂດຍ ຢູ່ບ້ານການເມືອງນີ້ກໍເສຍແລ້ວເນາະ ເສຍ ອອກຕ່າງຫາກແລ້ວເດ້ເນາະ ໂດຍ ອອກຕ່າງຫາກ ອອກສຳມະໂນຕ່າງຫາກແລ້ວ ພີ່ນ້ອງເອີຍ ຕ້ອງເສຍເດ້ ຍົກຕົວຢ່າງຄົນຕາຍບໍ່ ແມ່ນ ຄົນຕາຍໜຶ່ງ ເກັບເງິນຄ່າທະຫານບໍ່ ວຽກບ້ານການຫຼວງເຮົາບໍ່ໄດ້ໄປ ເຮົາກໍຕ້ອງອັນນັ້ນໃຫ້ເພິ່ນອີກ ໂດຍ ໂດຍ ບາງເທື່ອເພິ່ນເກັບນະສ່ວນລວມເດີ ເກັບສ່ວນລວມ ໂດຍ ເຂົ້ານ້ຳບໍ່ ເປັນເງິນເປັນຫຍັງ ເຮົາກໍຕ້ອງໄດ້ອອກນຳ ໂດຍ ໂດຍ ດີໃຈນຳຫຼາຍໆ ໂດຍ ກໍເຊິ່ງຊື້ມາມື້ນີ້ກໍນີ້ແຫຼະ ມີທາງຜູ້ໃຫຍ່ເພິ່ນຢູ່ເມກາເດີ ໂດຍ ເພິ່ນໃຫ້ບ່າວແອນນີ້ມາເປັນສະພານບຸນໃຫ້ ແຕ່ວ່າທາງພໍ່ເພິ່ນນະບໍ່ອອກຊື່ສຽງລຽງນາມຄືເກົ່າ ເພິ່ນແບບວ່າຊ່ອຍຢູ່ດ້ານຫຼັງແບບບໍ່ອອກຊື່ສຽງ ໂດຍ ແບບຄົນໃຈບຸນແບບບໍ່ຢາກໃຫ້ຜູ້ໃດຮູ້ຫັ້ນນະ ເວົ້າງ່າຍໆກໍໄດ້ ແມ່ນ ເພິ່ນກໍໃຫ້ບ່າວແອນນີ້ມາເປັນສະພານບຸນໃຫ້ທັງນ້ອງລົດຈະນາ ຫຼືຊື້ເຄື່ອງຊື້ຂອງມາໃຫ້ນ້ອງລົດຈະນານີ້ແຫຼະ ເຊິ່ງມື້ນີ້ກໍຊື້ຂະໜົມແດ່ເນາະພີ່ນ້ອງເນາະ ຂະໜົມມື້ນີ້ຄັນບ່າວແອນຢູ່ ບ່າວແອນກໍບໍ່ໄດ້ຊື້ກິນດອກເນາະພີ່ນ້ອງເນາະ ມັນກໍແພງ ຄືເພິ່ນຝາກເງິນມານະ 100 ດອນ ເພິ່ນກໍໃຫ້ແບ່ງໃຫ້ບ່າວແອນໃຊ້ຈ່າຍນຳແດ່ ປັນຄົນລະ 50 ເພິ່ນກໍໃຫ້ຊື້ເຂົ້າມາໃຫ້ທາງນ້ອງລົດຈະນາ ກໍເລີຍຊື້ນົມມາແດ່ເນາະພີ່ນ້ອງເນາະ ມາໃຫ້ເພິ່ນບຳລຸງ ເຂົ້າ 50 ໂລ ມີ ໄຂ່ເນາະ ພີ່ນ້ອງເນາະ. ຊື້ຕອນທີ່ມີຜູ້ຫຼັກຜູ້ໃຫຍ່ຊ່ວຍນີ້ແຫຼະ. ຖ້າວ່າບໍ່ມີຜູ້ຫຼັກຜູ້ໃຫຍ່ຊ່ວຍ ເຮົາກໍບໍ່ມີກຳລັງຈະຊື້ໃຫ້ຫຼາຍຂະໜາດນີ້ດອກ. ສ່ຳນີ້ກໍຖືວ່າຫຼາຍເຕີບແລ້ວ ບໍ່ແອນເອີຍ. ເບິດລ້ານປາຍ. ສຳລັບເງິນລ້ານປາຍນີ້ ໂອ້ ເຈົ້າຫາ ເຈົ້າວ່າຈັກມື້ຈັ່ງໄດ້? ຫຼາຍມື້ຢູ່ ຈົນບໍ່ຮູ້ ບອກບໍ່ຖືກວ່າຈັກມື້. ຫຼາຍມື້ບໍ່ ນ້ອງລົດຈະນາ? ເງິນລ້ານປາຍນີ້ ເຈົ້າເຄີຍຫາເງິນຫຼາຍທີ່ສຸດນີ້ໄດ້ ເຄີຍບໍ່ ໄປຫາເງິນ? ບໍ່ແມ່ນວ່າຫຼາຍມື້ເຕີບ ເປັນເດືອນ 2 ເດືອນກວ່າ. ເຄີຍຫາບໍ່ອີ່ຫຼ້າ ຫຼືວ່າມີແຕ່ເອົານ້ອງຢູ່ເຮືອນ? ໄປຕັດອ້ອຍນຳເຂົາ. ໄດ້ມື້ເທົ່າໃດ? ມື້ລະ ມື້ລະ 20,000. ໂດຍ. ມື້ລະ 20,000 ຈັກມື້ເກັບຈັ່ງຊິຮອດລ້ານໜຶ່ງບັດນີ້? ຫຶ? ພີ່ນ້ອງເອີຍ ເພື່ອຊິໄດ້ເດ້. ມື້ລະ 20,000 ເຄີຍຫາມື້ນີ້ເຄີຍໃຫ້ຫຼັກແສນແລ້ວ ບໍ່ຮອດລ້ານອີກ. ຈິນຕະນາການໄປໄກ. ເອົ້າ ຈັ່ງໃດກໍຊິໃຫ້ທັງນ້ອງລົດຈະນາກັບແມ່ເພິ່ນຂອບບຸນຂອບຄຸນພໍ່ຢູ່ອາເມລິກາເດີ. ຍົກມືຂຶ້ນອີ່ຫຼ້າ. ອ້າວ ອວຍພອນໃຫ້ເພິ່ນດູ. ຂໍຂອບບຸນຂອບຄຸນ. ຂອບບຸນຂອບຄຸນ. ເອົາ ເວົ້າໄປ. ຂອບບຸນຂອບຄຸນ. ເວົ້າດັງໆ ອັນ ອ້າຍບໍ່ໄມ. ຂໍຂອບບຸນຂອບຄຸນພໍ່ຢູ່ເມກາ. ພໍ່ຢູ່ເມກາ. ທີ່ຊື້ເຄື່ອງຂອງມາໃຫ້ທາງລູກ. ທີ່ຊື້ເຄື່ອງຂອງມາໃຫ້ທາງລູກ. ບໍ່ວ່າຊິເປັນອີ່ຫຍັງ ເຈົ້າເຮັດຫຍັງເຈົ້າກໍເວົ້າໄປດູ. ວ່າຊິເປັນເຂົ້າຕົ້ມ ຫຼືເປັນນົມ ເປັນໄຂ່ ເປັນໝີ່ ເປັນເຂົ້າ. ໂດຍ. ໃຫ້ລູກຫຼານ. ໂດຍ. ເອົາ ອວຍພອນໃຫ້ເພິ່ນຢູ່ດີມີແຮງ ຄອບຄົວເພິ່ນຫັ້ນແຫຼະ. ໃຫ້ພໍ່ຢູ່ອາເມລິກາ ໃຫ້ຄອບຄົວເພິ່ນຢູ່ດີມີແຮງເປັນສຸກເດີ ມີແຕ່ຄວາມຈະເລີນ ມີແຕ່ຄວາມກ້າວໜ້າ ຂໍໃຫ້ຢູ່ດີມີແຮງ ຂໍໃຫ້ສ້າງລູກປຸກຂຶ້ນເດີ ອັນພໍ່ໃຫຍ່ຢູ່ອາເມລິກາກໍໄດ້ ທີ່ຄ້ຳອັນສູ່ບ່າແບກຄອບຄົວຂອງຜູ້ຂ້ານີ້ ໃຫ້ຢູ່ມີກິນມີຄືບ້ານຄືເມືອງ ຂໍຂອບອົກຂອບໃຈຫຼາຍໆເດີ ແມ່ພໍ່ຢູ່ອາເມລິກາ. ຂໍຂອບອົກຂອບໃຈຫຼາຍໆ ບ່າວແອນກໍໄດ້ທີ່ເປັນສະພານອັນທອດອັນສົ່ງມາໃຫ້ອັນລູກຫຼານອັນວິດອັນທຸກວິດຍາກໄດ້ກັນຄືບ່າແບກອາບ ມືນຕາອ້າປາກ ແລະ ບ່າວແອນອາຍຸໝັ້ນຂວັນຍືນເດີ. ໂດຍ. ເອົາ ນ້ອງລົດຈະນາເບິ່ງອີ່ຫຼ້າ ເວົ້າຕາມໃຈເຈົ້າ ຮຽນເວົ້າໄດ໋ FC ວ່າ ໂອ້ ຕ້ອງໃຫ້ນ້ອງເພິ່ນຫັດເວົ້າ. ໃຫ້ນ້ອງເພິ່ນ ຫັດເວົ້າ. ເອົາ ເອົາອີ່ຫຼ້າ ໃຫ້ເພິ່ນດູ ຈັກທ່ອນ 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 ສອງທ່ອນ ເພິ່ນບໍ່ໄດ້ຫວັງອີ່ຫຍັງຈາກຊຸມເຈົ້າ ຫວັງແຄ່ໃຫ້ຊຸມເຈົ້າຂອບໃຈເພິ່ນ. ຂອບໃຈ ຂອບອົກຂອບໃຈເພິ່ນ ໃຫ້ເພິ່ນອາຍຸໝັ້ນຂວັນຍືນ ໄປຫາສະບາຍ. ເອົາ ເວົ້າອີ່ຫຼ້າ. ໃຫ້ເພິ່ນມີແຮງເດີ ຈັກບາດ. ລູກລົດຈະນາ ຂໍຂອບບຸນຂອບຄຸນພໍ່ເດີ. ເອົາ ເວົ້າບາດນີ້. ລູກລົດຈະນາ. ລູກລົດຈະນາ ຂໍຂອບບຸນຂອບຄຸນ ຂອບບຸນຂອບຄຸນພໍ່ເດີ. ຂໍໃຫ້ພໍ່ອາຍຸ ຂໍໃຫ້ພໍ່ຢູ່ດີມີແຮງ ອາຍຸໝັ້ນຂວັນຍືນ. ຄວາມເຈັບຢ່າໄດ້ ຄວາມໄຂ້ບໍ່ໃຫ້ມີ ໃຫ້ເປັນຮົ່ມໂພຮົ່ມໄຊໃຫ້ລູກໃຫ້ຫຼານ. ສາທຸເດີ ຕາມຄວາມປາດຖະໜາ. ໂດຍ ກະເປັນຊີ້ແຫຼະ ກະພາເພິ່ນຮຽນເວົ້າເດີ ແຕ່ລະມື້ກະ ມັນເປັນສິ່ງທີ່ສຳຄັນເດ້ ອັນການຂອບບຸນຂອບຄຸນເພິ່ນ ຄືເພິ່ນເບິ່ງນີ້ ເພິ່ນບໍ່ແມ່ນວ່າ ໂອ້ ຊ່ວຍພວກເຈົ້າແລ້ວເພິ່ນຊິມາເອົາຄືນບໍ່ ເພິ່ນມີແຕ່ວ່າ ໂອ້ ຢາກໃຫ້ຄົນທີ່ດ້ອຍໂອກາດຂາດໂອກາດ ໄດ້ມີຢູ່ມີກິນພໍມືນຕາອ້າປາກໄດ້ ເພິ່ນກໍແຄ່ຕ້ອງການຄຳຂອບຄຸນຈັ່ງຊັ້ນແຫຼະ. ເອົາ ພີ່ນ້ອງເອີຍ ມາຮອດນີ້ກໍບໍ່ມີຫຍັງຫຼາຍເນາະ ບ່າວແອນກໍຂໍຂອບບຸນຂອບຄຸນທາງພໍ່ເພິ່ນຫຼາຍໆ ທີ່ຢູ່ອາເມລິກາ ທີ່ໃຫ້ບ່າວແອນມາເປັນສະພານບຸນໃຫ້ໃນຄັ້ງນີ້. ບ່າວແອນກໍຂໍຂອບບຸນຂອບຄຸນເພິ່ນ ຂໍອວຍພອນໃຫ້ພໍ່ເພິ່ນມີແຕ່ຄວາມສຸກກາຍສຸກໃຈ ຢູ່ດີມີແຮງ ປາສຈາກໂລກໄພໄຂ້ເຈັບທຸກສິ່ງທຸກຢ່າງ ຄອບຄົວເພິ່ນມີແຕ່ຄວາມສຸກຄວາມຈະເລີນ ຊ່ອຍຄົນທຸກແລ້ວ ຂໍໃຫ້ເພິ່ນນະໄດ້ບຸນໄດ້ກຸສົນຍິ່ງໃຫຍ່ ຫຼືວ່າບຸນກຸສົນນີ້ ຂໍໃຫ້ເພິ່ນນະ ພຸ້ນແຫຼະ ຢູ່ດີມີແຮງ ປາສຈາກໂລກໄພໄຂ້ເຈັບທຸກສິ່ງທຸກຢ່າງ ຂໍໃຫ້ລ່ຳໃຫ້ລວຍ ອາຍຸໝັ້ນຂວັນຍືນ ຫັ້ນແຫຼະ ສິ່ງສຳຄັນກໍໄດ້. ເອົ້າ ວ່າຊັ້ນກໍບ່າວແອນນີ້ຂໍໂຕຈົບຄລິບກ່ອນ ໄປພໍ້ກັນຄລິບໜ້າຄລິບໃໝ່ EP ນີ້ກໍຂໍຈົບຄລິບກ່ອນເດີພີ່ນ້ອງເອີຍ. ເອົາ ຢູ່ດີມີແຮງເບິດສູ່ຄູ່ສູ່ຄົນ.